ສະຫາຍ ໄຊຍະພອນ ວົງຫາຈັກ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ໄດ້ກ່າວວ່າ, ໂດຍປະຕິບັດຕາມຂໍ້ຕົກລົງຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ວ່າດ້ວຍອະນຸມັດປ່ອຍເງິນກູ້ບໍ່ມີດອກເບ້ຍໄລຍະ 3 ປີ ໃຫ້ສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ທີ່ຂາດເຂີນທຶນຮອນໃນການປະກອບອາຊີບຈຳນວນສອງຄອບຄົວ ຄື ຄອບຄົວທ້າວ ທອງ ເລົ່າຖາວອນ ສະມາຊິກຊາວໜຸ່ມບ້ານເພຍໃໝ່ ແລະ ຄອບຄົວນາງ ມອມສະໄໝ ເຮືອງສະຫວັນ ສະມາຊິກຊາວໜຸ່ມບ້ານໂພນໄຊ ເມືອງລະມາມ ແຂວງເຊກອງ ຄອບຄົວລະ 10 ລ້ານກີບ. ເຊິ່ງການປ່ອຍເງິນກູ້ຄັ້ງນີ້ ເປັນການສະໜອງທຶນເພື່ອຊຸກຍູ້ສົ່ງເສີມໃຫ້ສະມາຊິກຊາວໜຸ່ມ ຜູ້ທີ່ຂາດທຶນຮອນໃນການສ້າງເສດຖະກິດຄອບຄົວ ມີໂອກາດສ້າງລາຍຮັບພັດທະນາຊີວິດການເປັນຢູ່ໃຫ້ເຂັ້ມແຂງຂຶ້ນເທື່ອລະກ້າວ. ໂອກາດນີ້ ສະຫາຍ ແສງໂນພາ ມິກດາວົງ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ໄດ້ມີຄຳເຫັນເນັ້ນໃຫ້ສະມາຊິກຊາວໜຸ່ມຜູ້ກູ້ຢືມເງິນ ຕ້ອງໄດ້ບຸກບືນໃນການສ້າງອາຊີບດ້ວຍການປູກການລ້ຽງ, ສ້າງລາຍຮັບແກ່ຄອບຄົວ ເພື່ອກາຍເປັນຄອບຄົວຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ ແລະ ແຜນປີ 2026 ທາງແຂວງໄດ້ວາງຫົກຄາດໝາຍ, ຫ້າວຽກຈຸດສຸມ ແລະ ມາດຕະການແກ້ໄຂ ຕ້ອງໄດ້ສຸມໃສ່ການສ້າງພື້ນຖານການຜະລິດທີ່ມີທ່າແຮງ, ໂດຍສະເພາະຜະລິດຕະພັນກະສິກຳກາເຟ ແລະ ໝາກຖົ່ວລຽນ ໃຫ້ກາຍເປັນຖານລາຍຮັບທີ່ໝັ້ນຄົງ, ນຳໃຊ້ທ່າແຮງບົ່ມຊ້ອນຂະແໜງເສດຖະກິດປາຍແຫຼມ ເພື່ອຜະລິດໃຫ້ກາຍເປັນສິນຄ້າສົ່ງອອກ, ສ້າງລາຍຮັບເງິນຕາຕ່າງປະເທດ ແລະ ປະກອບສ່ວນຕໍ່ການຂະຫຍາຍຕົວຂອງ GDP ເພີ່ມຂະຫຍາຍຢ່າງຕໍ່ເນື່ອງ. ຕໍ່ກັບກອງປະຊຸມໃຫຍ່ນີ້, ກ່ອນອື່ນຂ້າພະເຈົ້າໃນນາມຄະນະກຳມະການປົກຄອງແຂວງເນາະ ກໍຂໍສະແດງຄວາມຍ້ອງຍໍຊົມເຊີຍຢ່າງສຸດໃຈຕໍ່ກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ຕໍ່ກັບເນື້ອໃນຈິດໃຈກໍຄືມະຕິຄັ້ງທີ 12 ຂອງພັກນີ້ເນາະ ແຂວງຈຳປາສັກຂອງພວກເຮົາຈະຈັດຕັ້ງປະຕິບັດຜັນຂະຫຍາຍຄືແນວໃດ? ແລະ ໃນການຈັດຕັ້ງຜັນຂະຫຍາຍນີ້ ພວກເຮົາຈະນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ໂດຍສະເພາະ ແລະ ແມ່ນແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ຢູ່ໃນຫົກເປົ້າໝາຍເນາະ ໄປຜັນຂະຫຍາຍໃຫ້ສອດຄ່ອງກັບຈຸດພິເສດທີ່ຕັ້ງ ແລະ ທ່າແຮງຂອງແຂວງຈຳປາສັກ. ໃນຫົກຄາດໝາຍສູ້ຊົນ ແລະ ທິດທາງ ແລະ ມາດຕະການ ແບ່ງອອກເປັນຫ້າວຽກຈຸດສຸມຄື ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ ເພື່ອສ້າງຖານລາຍຮັບທີ່ເຂັ້ມແຂງ, ຍືນຍົງ, ສ້າງຄວາມເຂັ້ມແຂງດ້ານການເກັບລາຍຮັບງົບປະມານ, ສົ່ງເສີມການປະຢັດ, ຕ້ານການຟຸມເຟືອຍ, ຍົກສູງປະສິດທິຜົນການລົງທຶນ, ລາຍຈ່າຍງົບປະມານ ແລະ ການແກ້ໄຂໜີ້ສິນ, ສ້າງສະຖຽນລະພາບດ້ານເງິນຕາ, ຍົກສູງປະສິດທິພາບການຄຸ້ມຄອງລັດດ້ວຍກົດໝາຍ. ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໃຫ້ຮູ້ວ່າ ພາຍໃຕ້ການຊີ້ນຳນຳພາຂອງຄະນະພັກແຂວງ ແລະ ຄວາມເອົາໃຈໃສ່ຂອງບັນດາຂະແໜງການທີ່ກ່ຽວຂ້ອງ, ລວມເຖິງການມີສ່ວນຮ່ວມຂອງສັງຄົມ, ໂດຍສະເພາະປະຊາຊົນໃນການຈັດຕັ້ງປະຕິບັດສອງວາລະແຫ່ງຊາດໃນໄລຍະຜ່ານມາ, ແມ່ນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດຫົກຄາດໝາຍ, ທາງແຂວງສາມາດຈັດຕັ້ງປະຕິບັດບັນລຸຫຼາຍດ້ານ. ໃນສົກປີ 2025 ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ສາມາດສ້າງມູນຄ່າລວມຍອດຜະລິດຕະພັນພາຍໃນປະຕິບັດໄດ້ 45,245 ຕື້ກວ່າກີບ, ທຽບໃສ່ແຜນປະຕິບັດໄດ້ລື່ນແຜນ 10.81 ສ່ວນຮ້ອຍ, ອັດຕາເງິນເຟີ້ປີ 2025 ສະເລ່ຍຢູ່ໃນລະດັບ 7.16 ສ່ວນຮ້ອຍ, ເຫັນວ່າອັດຕາເງິນເຟີ້ມີທ່າອ່ຽງຫຼຸດລົງ ເມື່ອທຽບໃສ່ປີ 2024 ຫຼຸດລົງຢູ່ 27.09 ສ່ວນຮ້ອຍ. ການຜະລິດກະສິກຳ ແລະ ການປຸງແຕ່ງທີ່ເປັນທ່າແຮງເພື່ອທົດແທນການນຳເຂົ້າ ແລະ ຂະຫຍາຍຖານການສົ່ງອອກສິນຄ້າໃຫ້ຫຼາຍຂຶ້ນ. ພິທີປິດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຄັ້ງທີ 33 ມີທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍກຸ່ມສະຖາບັນ, ຕາງໜ້າສະມາຄົມທຸລະກິດນຳທ່ຽວ, ສະມາຄົມພະນັກງານນຳທ່ຽວ, ຄູຝຶກ ແລະ ນັກສຳມະນາກອນເຂົ້າຮ່ວມ. ທ່ານນາງ ເພັນປະພາ ພົງສາ ຮອງຫົວໜ້າສະຖາບັນວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ຮູ້ວ່າ ຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 33 ຄັ້ງນີ້ ໃຊ້ເວລາ 55 ວັນເຕັມ ໂດຍຈັດລະບົບການຮຽນການສອນເປັນລາຍວິຊາ ແລະ ສອບເສັງຄຽງຄູ່ກັນໄປ, ມີວິຊາຮຽນທັງໝົດ 22 ວິຊາ ແລະ ແບ່ງເປັນສາມໝວດຄື ໝວດຄວາມຮູ້ທົ່ວໄປຫ້າວິຊາ, ໝວດຄວາມຮູ້ພື້ນຖານເຈັດວິຊາ ແລະ ໝວດຄວາມຮູ້ສະເພາະມີ 10 ວິຊາ, ໃນນັ້ນມີວິຊາສອບເສັງ 16 ວິຊາ. ນອກນັ້ນຍັງມີການຮັບເຊີນບັນຍາຍໃນຫົວຂໍ້ພິເສດທີ່ກ່ຽວຂ້ອງກັບຫຼັກສູດ ເຊັ່ນ ຫົວຂໍ້ການພັດທະນາການທ່ອງທ່ຽວ, ການຄຸ້ມຄອງການທຸລະກິດການທ່ອງທ່ຽວ, ການໂຄສະນາການທ່ອງທ່ຽວ. ທັງນີ້ເພື່ອໃຫ້ບັນດານັກສຳມະນາກອນໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບວິຊາທີ່ກ່ຽວຂ້ອງຂອງການທ່ອງທ່ຽວເວົ້າລວມ, ເວົ້າສະເພາະກໍແມ່ນວຽກງານທີ່ຕິດພັນກັບການທ່ອງທ່ຽວ. ການຝຶກອົບຮົມພະນັກງານນຳທ່ຽວລະດັບຊາດໃນຄັ້ງນີ້ ໄດ້ດຳເນີນດ້ວຍຮູບແບບການບັນຍາຍ, ການສາທິດ, ການແບ່ງກຸ່ມສົນທະນາ ແລະ ນຳສະເໜີ, ການຫຼິ້ນລະຄອນໃນຫ້ອງຮຽນ, ການລົງປະຕິບັດຕົວຈິງ ແລະ ລົງທັດສະນະສຶກສາຢູ່ສະຖານທີ່ທ່ອງທ່ຽວຕ່າງໆ ເຊັ່ນ ຫໍພິພິທະພັນແຫ່ງຊາດ, ພິພິທະພັນຫໍພະແກ້ວ, ວັດສີສະເກດ, ວັດສີເມືອງ, ວັດທາດຫຼວງໃຕ້, ວັດທາດຫຼວງເໜືອ, ພະທາດຫຼວງວຽງຈັນ, ດ່ານສາກົນຂົວມິດຕະພາບລາວ-ໄທ 1, ສວນວັດທະນະທຳຊຽງຂວາ ແລະ ເມືອງວັງວຽງ. ການຝຶກອົບຮົມໃນຄັ້ງນີ້ໄດ້ຈັດຕັ້ງການຮຽນການສອນເພື່ອໃຫ້ບັນລຸຕາມຈຸດປະສົງຂອງຫຼັກສູດການຮຽນຝຶກອົບຮົມພະນັກງານນຳທ່ຽວລະດັບຊາດ ເພື່ອສ້າງພະນັກງານນຳທ່ຽວໃຫ້ໄດ້ຕາມມາດຕະຖານວິຊາຊີບພະນັກງານນຳທ່ຽວຂອງ ສປປ ລາວ ແລະ ສາມາດເຊື່ອມໂຍງກັບມາດຕະຖານວິຊາຊີບທ່ອງທ່ຽວອາຊຽນ, ໂດຍເນັ້ນໃສ່ການຮຽນການສອນຕາມສະມັດຕະພາບສາມອົງປະກອບຫຼັກ ເຊັ່ນ ດ້ານຄວາມຮູ້, ດ້ານທັກສະ ແລະ ດ້ານຄຸນສົມບັດ. ສຳລັບສຳມະນາກອນເຂົ້າຮ່ວມທັງໝົດແມ່ນມີ 80 ຄົນ, ເປັນຍິງ 49 ຄົນ, ໃນນັ້ນມີພາສາອັງກິດ 36 ຄົນ, ພາສາຈີນ 20 ຄົນ, ພາສາເກົາຫຼີ ເຈັດຄົນ, ພາສາຫວຽດນາມ ຫ້າຄົນ, ພາສາເຢຍລະມັນ ໜຶ່ງຄົນ, ພາສາແອັດສະປາຍ ສອງຄົນ, ພາສາຝຣັ່ງ ຫ້າຄົນ, ພາສາຍີ່ປຸ່ນ ສອງຄົນ, ພາສາຣັດເຊຍ, ພາສາອາຣັບ, ພາສາມາເລເຊຍ ທັງໝົດມີພາສາລະໜຶ່ງຄົນ ແລະ ພາສາໄທຈຳນວນ 14 ຄົນ. ບ້ານປາກຮາງເປັນບ້ານໜຶ່ງທີ່ຂຶ້ນກັບເມືອງເຟືອງ ແຂວງວຽງຈັນ. ປະຊາຊົນບ້ານດັ່ງກ່າວໄດ້ມາດຳລົງຊີວິດແຕ່ປີ 1906. ໃນເວລານັ້ນມີເຈັດຄອບຄົວທີ່ໄດ້ຍົກຍ້າຍມາຈາກບ້ານນາຄຳ, ຕາແສງເມືອງໝື່ນ, ເມືອງຊະນະຄາມໃນເມື່ອກ່ອນ. ປະຊາຊົນພາຍໃນບ້ານມີມູນເຊື້ອດຸໝັ່ນຂະຫຍັນພຽນ, ແຕ່ສ່ວນຫຼາຍຍັງຕິດພັນກັບທຳມະຊາດ. ນອກຈາກນີ້, ປະຊາຊົນຍັງຍຶດຖືວຽກສຳຮອງ ຕາມທ່າແຮງບົ່ມຊ້ອນຂອງບ້ານ, ເຊິ່ງພວກເຂົາມີລາຍຮັບເຂົ້າສູ່ຄອບຄົວ ເພື່ອຫຼຸດພົ້ນຄວາມທຸກຍາກໄປເທື່ອລະກ້າວ. ບ້ານປາກຮາງຫ່າງໄກຈາກເທດສະບານເມືອງປະມານ 36 ກິໂລແມັດ, ມີ 328 ຫຼັງຄາເຮືອນ, 449 ຄອບຄົວ, ມີພົນລະເມືອງທັງໝົດ 2280 ຄົນ, ຍິງ 641 ຄົນ, ມີສາມເຜົ່າຢູ່ຮ່ວມກັນ ຄືເຜົ່າລາວລຸ່ມ, ກຶມມຸ ແລະ ເຜົ່າມົ້ງ. ປະຊາຊົນຖືອາຊີບຕົ້ນຕໍແມ່ນເຮັດນາ. ນອກນີ້ຍັງປູກພືດສຳຮອງເປັນສິນຄ້າ, ມີເນື້ອທີ່ທັງໝົດ 4562 ກວ່າເຮັກຕາ. ໃນນີ້ເນື້ອທີ່ນາ 365 ເຮັກຕາ, ເນື້ອທີ່ໄຮ່ 200 ເຮັກຕາ, ເນື້ອທີ່ປູກມັນຕົ້ນ 1000 ເຮັກຕາ, ເນື້ອທີ່ອຸດສາຫະກຳ 80 ເຮັກຕາ, ເນື້ອທີ່ຄັງລ້ຽງສັດມີ 300 ເຮັກຕາ, ມີສັດລ້ຽງປະເພດງົວ 1500 ໂຕ, ຄວາຍ 100 ໂຕ, ແບ້ 140 ໂຕ, ໝູ 500 ໂຕ, ສັດປີກ 4800 ໂຕ, ມີໜອງປາ 10 ໜອງ, ໃນນີ້ປ່ອຍປາແລ້ວ 60000 ໂຕ ແລະ ມີວັງປາສະຫງວນຂອງບ້ານໜຶ່ງບ່ອນ. ບ້ານປາກຮາງມີລະບົບການຈັດຕັ້ງຄົບຊຸດ, ມີໜ່ວຍງານພັກຊີ້ນຳນຳພາຢ່າງຖືກຕ້ອງ ແລະ ສອດຄ່ອງ, ປະຊາຊົນມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ການຈັດຕັ້ງແຕ່ລະຂະແໜງການໄດ້ມີຄວາມເຂັ້ມແຂງ, ເຮັດໃຫ້ບ້ານມີຄວາມສະຫງົບໂດຍພື້ນຖານ. ພໍ່ແມ່ປະຊາຊົນບັນດາເຜົ່າພ້ອມກັນສ້າງສາພັດທະນາບ້ານເຮືອນຂອງຕົນ, ສ້າງເສດຖະກິດຄອບຄົວໃຫ້ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ. ແລະ ໃນນັ້ນບ້ານຂອງພວກເຮົານີ້ກະພໍ່ແມ່ປະຊາຊົນສ່ວນຫຼາຍແມ່ນມີມູນເຊື້ອດຸໝັ່ນຂະຫຍັນ ແລ້ວກະຮັກແພງຄວາມສາມັກຄີ ແລ້ວກະພື້ນຖານເຂົາເຈົ້າລະແມ່ນມີວຽກກະສິກຳເນາະ, ຮັກສາກ່ຽວກັບວຽກງານກະສິກຳນີ້ເປັນຫຼັກເນາະ. ສະນັ້ນບ້ານປາກຮາງຂອງພວກເຮົານີ້ມີສິ່ງບົ່ມຊ້ອນກໍຄື ມີສາຍນ້ຳໄຫຼຜ່ານ, ມີນ້ຳສັງ, ນ້ຳຮາງ, ນ້ຳຊາວ, ນ້ຳເຊີຍ, ນ້ຳໄຜ່, ມີຊົນລະປະທານນີ້ສອງແຫ່ງເນາະ, ແລ້ວກໍມີຝາຍດິນນີ້ສອງແຫ່ງ, ເຊິ່ງເປັນເໝາະສົມໃນການປູກຝັງເນາະ, ໂດຍສະເພາະເຮັດນາແຊງ, ແລ້ວກໍປູກພືດລະດູແລ້ງ, ແລ້ວກໍປູກພືດອື່ນໆທີ່ເໝາະສົມໃຫ້ພໍ່ແມ່ປະຊາຊົນໃນການປູກຝັງເນາະ. ອັນນັ້ນລະແມ່ນສະພາບລວມຂອງບ້ານ. ໂດຍສະເພາະແມ່ນພໍ່ແມ່ປະຊາຊົນນີ້ກະສາມາດຫຼຸດພົ້ນຈາກຄວາມທຸກຍາກ, ໂດຍສະເພາະແມ່ນລາຍໄດ້ເຂົາເຈົ້ານີ້ກະແມ່ນເດືອນໜຶ່ງນີ້ ຄອບຄົວໜຶ່ງທີ່ເຂົາເຈົ້າເຮັດນີ້ກະບໍ່ຕ່ຳກວ່າ 15 ລ້ານຫາ 20 ລ້ານກີບ. ອັນຖ້າສະເລ່ຍ 10 ເປັນປີນີ້ກະຕໍ່ຄອບຄົວກະແມ່ນສະເລ່ຍຢູ່ປະມານ 30 ລ້ານຫາ 50 ລ້ານກີບຕໍ່ຄອບຄົວເນາະ. ອັນນັ້ນຊຶ່ງເປັນພື້ນຖານຫຼັກໃນການພັດທະນາບ້ານຂອງພວກເຮົາ. ໃນນັ້ນບ້ານພວກເຮົານີ້ກໍຍັງເລັ່ງໃນການພັດທະນາ ໂດຍສະເພາະແມ່ນກ່ຽວກັບຮັກສາມູນເຊື້ອຮີດຄອງປະເພນີອັນດີງາມຂອງເຜົ່າເຮົານີ້ແຫຼະ ໂດຍສະເພາະແມ່ນຮັກສາ. ທັງໝົດນີ້ແມ່ນຜົນງານການຊີ້ນຳນຳພາຂອງຄະນະພັກອຳນາດການປົກຄອງຂັ້ນແຂວງ, ຂັ້ນເມືອງ ກໍຄືຂັ້ນບ້ານ ທີ່ໄດ້ເອົາໃຈໃສ່ລົງໃກ້ຊິດຕິດແທດ, ປັບປຸງລະບົບກົງຈັກການຈັດຕັ້ງຂອງບ້ານໂດຍພື້ນຖານ ຕາມພາລະບົດບາດສິດວຽກງານຂອງຕົນ. ນອກນີ້, ຄະນະພັກອົງການຈັດຕັ້ງບ້ານປາກຮາງ ຍັງໄດ້ສົມທົບກັບພະນັກງານ ແລະ ຂະແໜງການທີ່ກ່ຽວຂ້ອງຂອງເມືອງ ໄດ້ນຳເອົາແນວທາງນະໂຍບາຍຂອງພັກ, ມະຕິຄຳສັ່ງຕ່າງໆຂັ້ນເທິງ ລົງເຜີຍແຜ່ ແລະ ເຊື່ອມຊຶມໃຫ້ສະມາຊິກພັກ ແລະ ພໍ່ແມ່ປະຊາຊົນຢ່າງເປັນປະຈຳ. ພ້ອມນີ້ຍັງໄດ້ເອົາໃຈໃສ່ນຳພາປະຊາຊົນສຸມໃສ່ທຳການຜະລິດ ແລະ ສົ່ງເສີມວຽກງານການຄ້າຂາຍບໍລິການຕ່າງໆ ເພື່ອສ້າງເສດຖະກິດຄອບຄົວໃຫ້ມີລາຍຮັບທີ່ໝັ້ນຄົງ, ໂດຍສະເພາະຜະລິດເຂົ້ານາປີ, ຜະລິດຜັກລະດູແລ້ງ, ທັງກຸ່ມຜະລິດເຂົ້າ, ກຸ່ມຫັດຖະກຳ, ກຸ່ມສັດລ້ຽງ, ກຸ່ມຄ້າຂາຍ ແລະ ບໍລິການ. ຈາກເງື່ອນໄຂດັ່ງກ່າວນີ້, ມັນສາມາດສ້າງລາຍຮັບສູງໃຫ້ແກ່ບ້ານຂອງພວກເຮົາ, ສະແດງໃຫ້ເຫັນບ້ານປາກຮາງໄດ້ຮັບຮອງເປັນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ສາມຄັ້ງຕິດຕໍ່ກັນ. ນອກຈາກນີ້, ປະຊາຊົນຍັງມີສະຕິຕໍ່ການຈັດຕັ້ງ ແລະ ເປັນເຈົ້າການປົກປັກຮັກສາພັດທະນາປະເທດຊາດ ກໍຄືຂອງບ້ານ, ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມຕັດສິນໃຈ, ມີນ້ຳໃຈອຸ່ນອຽງທຸ່ນທ່ຽງ, ຮູ້ຈຳແນກໄດ້ມິດ ແລະ ສັດຕູ, ພ້ອມກັນຕ້ານ ແລະ ສະກັດກັ້ນກຸ່ມຄົນບໍ່ດີທີ່ພາໃຫ້ເກີດປາກົດການຫຍໍ້ທໍ້ຕໍ່ສັງຄົມ, ບ້ານ, ເມືອງ, ໂດຍສະເພາະແມ່ນການປ່ຽນແປງໃໝ່ຂອງພັກແຕ່ລະໄລຍະ ກໍຄືແຜນພັດທະນາເສດຖະກິດສັງຄົມຂອງບ້ານ, ເພື່ອເຮັດໃຫ້ເສດຖະກິດບ້ານມີການຂະຫຍາຍຕົວເຂັ້ມແຂງຂຶ້ນໄປເລື້ອຍໆ. ສຳລັບແຜນການຕໍ່ໜ້າ, ທາງອຳນາດການປົກຄອງບ້ານຈະສືບຕໍ່ພັດທະນາບ້ານໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ປອດໃສ, ຕິດພັນກັບການຍົກສູງສະຕິເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ, ສືບຕໍ່ພັດທະນາບ້ານໃນການຜະລິດສິນຄ້າ ແລະ ການບໍລິການທີ່ດີ, ເປັນບ້ານທີ່ສ້າງກອງທຶນພັດທະນາ, ຮັບປະກັນດ້ານລາຍຮັບລາຍຈ່າຍ, ພັດທະນາບ້ານໃຫ້ກາຍເປັນບ້ານປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ເຂັ້ມແຂງ, ສືບຕໍ່ຮັກສານາມມະຍົດຕ່າງໆທີ່ໄດ້ປະກາດມາໄວ້ໃຫ້ຍາວນານຕະຫຼອດໄປ. ສູ້ຊົນສ້າງເສດຖະກິດຄອບຄົວໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ສະເລ່ຍລາຍຮັບຂອງປະຊາຊົນໃຫ້ໄດ້ 1,033 ໂດລາສະຫະລັດຕໍ່ຄົນຕໍ່ປີ ແລະ ຊຸກຍູ້ສົ່ງເສີມການຜະລິດເຂົ້ານາປີ, ນາແຊງ, ປູກພືດຜັກລະດູແລ້ງ ແລະ ອື່ນໆ ຂອງປະຊາຊົນໃຫ້ກາຍ ພິທີມອບຮັບຊຸດອຸປະກອນໄອທີເພື່ອການຮຽນການສອນທີ່ທັນສະໄໝໃຫ້ແກ່ຄະນະວິທະຍາສາດປ່າໄມ້ ເປັນກຽດເຂົ້າຮ່ວມໃນພິທີຂອງທ່ານ ມາກ ກາລາເກີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ທ່ານ ສີທອງ ທອງມະນີວົງ ຫົວໜ້າຄະນະວິຊາຄະນະວິທະຍາສາດປ່າໄມ້ ພ້ອມດ້ວຍນັກສຶກສາເຂົ້າຮ່ວມ. ການຊ່ວຍເຫຼືອໃນຄັ້ງນີ້ແມ່ນຜ່ານໂຄງການການປົກປັກຮັກສາ ແລະ ການນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງ ທີ່ຈັດຕັ້ງປະຕິບັດໂດຍ GIZ ເຊິ່ງມີມູນຄ່າທັງໝົດ 1 ຕື້ 100 ລ້ານກວ່າກີບ. ນີ້ຖືເປັນບາດກ້າວອັນສຳຄັນໃນການປັບປຸງການສຶກສາດ້ານການປ່າໄມ້ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ດີຂຶ້ນ, ເພື່ອຊ່ວຍໃຫ້ຊ່ຽວຊານຮຸ່ນໃໝ່ມີອຸປະກອນໄອທີທີ່ຈຳເປັນໃນການຮຽນຮູ້ການຄຸ້ມຄອງສິ່ງແວດລ້ອມ ແລະ ການພັດທະນາແບບຍືນຍົງທີ່ທັນສະໄໝ ເພື່ອອຳນວຍຄວາມສະດວກໃຫ້ແກ່ການຮຽນຮູ້. ປັດຈຸບັນຄະນະວິທະຍາສາດປ່າໄມ້ໄດ້ມີພື້ນຖານໂຄງລ່າງດິຈິຕອນທີ່ທັນສະໄໝ, ເຊິ່ງລວມມີຫ້ອງທົດລອງ GIS, ອຸປະກອນຄອມພິວເຕີສະເພາະດ້ານ ແລະ ເຄື່ອງມືທີ່ຈຳເປັນໃນຫ້ອງບັນຍາຍ ເຊັ່ນ ຈໍສາຍ ຫຼື ໂປຣເຈກເຕີ ແລະ ຈໍພາບຕ່າງໆ. ອຸປະກອນເຫຼົ່ານີ້ຈະຊ່ວຍໃຫ້ນັກສຶກສາໄດ້ຝຶກແອບກັບເຄື່ອງມືປະເພດດຽວກັນກັບທີ່ນັກວິໄຈສາກົນ ແລະ ຕະຫຼາດໄມ້ລະດັບໂລກນຳໃຊ້. ຊ່ວຍໃຫ້ນັກສຶກສາ ແລະ ພະນັກງານສາມາດດຳເນີນການຄົ້ນຄວ້າໃນລະດັບສູງ, ບໍລິຫານວຽກງານປະຈຳວັນຢ່າງມີປະສິດທິພາບ ແລະ ສ້າງສະພາບແວດລ້ອມການຮຽນຮູ້ທີ່ເນັ້ນການປະຕິບັດຕົວຈິງຫຼາຍຂຶ້ນ. ທ່ານຜູ້ຊົມ, ການມອບຮັບອຸປະກອນໄອທີທີ່ທັນສະໄໝໃນຄັ້ງນີ້ ແມ່ນສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນທີ່ມີຕໍ່ອະນາຄົດຂອງການສຶກສາດ້ານການປ່າໄມ້ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ດ້ວຍການນຳໃຊ້ເຄື່ອງມືດິຈິຕອນ ເຊັ່ນ GIS ແລະ ການສຳຫຼວດໄລຍະໄກ, ທາງຄະນະກຳລັງສ້າງຄວາມເຂັ້ມແຂງໃຫ້ແກ່ຊ່ຽວຊານຮຸ່ນໃໝ່ ເພື່ອເປັນຜູ້ນຳພາ ໃນການຄຸ້ມຄອງປ່າໄມ້ແບບຍືນຍົງ ແລະ ການສ້າງສັນນະວັດຕະກຳທາງດ້ານສິ່ງແວດລ້ອມ. ໃນໂອກາດດັ່ງກ່າວນີ້, ທ່ານ ສີທອງ ທອງມະນີວົງ ໄດ້ກ່າວວ່າ, ການຊ່ວຍເຫຼືອໃນຄັ້ງນີ້ໄດ້ເສີມສ້າງຂີດຄວາມສາມາດໃນການຮຽນ, ການສອນ ແລະ ການຄົ້ນຄວ້າວິທະຍາສາດ ຜ່ານການຫັນປ່ຽນພື້ນຖານໂຄງລ່າງໄອທີຂອງຄະນະວິທະຍາສາດປ່າໄມ້ໃຫ້ມີຄວາມທັນສະໄໝ. ໂດຍການຮ່ວມມືໃນຄັ້ງນີ້ມີເປົ້າໝາຍເພື່ອສ້າງນັກສຶກສາທີ່ຮຽນຈົບໃຫ້ມີຄຸນນະພາບສູງ ເພື່ອສະໜັບສະໜູນເປົ້າໝາຍຂອງລັດຖະບານລາວ ໃນການສ້າງຂະແໜງການປ່າໄມ້ທີ່ຍືນຍົງ ແລະ ຖືກຕ້ອງຕາມລະບຽບກົດໝາຍ. ຈິງ. ສະຫາຍພັນເອກ ບຸນມີ ມາລາວົງ ໃຫ້ສຳພາດຕໍ່ສື່ມວນຊົນ ພາຍຫຼັງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ເປັນກຽດຢ່າງຍິ່ງ ແລະ ມີຄວາມພາກພູມໃຈຫຼາຍ ທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດ, ເນື່ອງຈາກກອງປະຊຸມໃນຄັ້ງນີ້ເປັນເຫດການສຳຄັນທາງດ້ານປະຫວັດສາດ ທີ່ສຳຄັນໃນຊີວິດການເມືອງຂອງພັກປະຊາຊົນປະຕິວັດລາວ ກໍຄືທົ່ວພັກ ແລະ ທົ່ວປວງຊົນລາວທັງຊາດ, ໂດຍບັນດາເນື້ອໃນຈິດໃຈ ແລະ ມະຕິກອງປະຊຸມໃຫຍ່ຄັ້ງນີ້ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກ ໃນໄລຍະຍາວນັບແຕ່ນີ້ຮອດປີ 2055 ແລະ ໄລຍະ 5 ປີ ນັບແຕ່ນີ້ຮອດປີ 2030. ທັງໝົດນັ້ນຈະເປັນທວນໄຟເຍືອງທາງອັນໃສແຈ້ງໃຫ້ທົ່ວພັກ ແລະ ທົ່ວປວງຊົນລາວບັນດາເຜົ່າ ເພື່ອປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີຄວາມຈະເລີນຮັ່ງມີ ແລະ ເຂັ້ມແຂງ. ເຊິ່ງກອງປະຊຸມໄດ້ມີຫຼາຍເນື້ອໃນທີ່ກ່ຽວພັນເຖິງການພັດທະນາທຸລະກິດ, ເວົ້າສະເພາະທ່າເຮືອສາກົນລາວ-ຫວຽດນາມ ກໍເປັນບໍລິສັດທີ່ຢູ່ຖັນແຖວໜ້າ. ສະນັ້ນ, ຕໍ່ກັບບັນດາເນື້ອໃນໃນກອງປະຊຸມຄັ້ງນີ້ ກໍຈະໄດ້ນຳໄປຜັນຂະຫຍາຍຢູ່ໃນວຽກງານຕົວຈິງໃຫ້ມີປະສິດທິຜົນສູງ, ພ້ອມມີຜົນກຳໄລ ເພື່ອປະກອບສ່ວນດ້ານງົບປະມານໃຫ້ແກ່ພັກ, ລັດຖະບານໃນອະນາຄົດ, ເພີ່ມທ່າແຮງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດທີ່ໄດ້ເຂົ້າຮ່ວມກອງປະຊຸມ. ສະນັ້ນຢູ່ໃນກອງປະຊຸມຖືວ່າກໍໄດ້ມີຫຼາຍເນື້ອໃນ, ໃນນັ້ນໄດ້ກ່ຽວພັນເຖິງຂົງເຂດການດຳເນີນທຸລະກິດ. ສະນັ້ນລັດວິສາຫະກິດ ລາວເອເຊຍໂທລະຄົມ ເວົ້າລວມ, ເວົ້າສະເພາະບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດນາມ ຖືວ່າເປັນບໍລິສັດທີ່ຢູ່ແຖວໜ້າ. ສະນັ້ນຕໍ່ກັບບັນດາເນື້ອໃນທີ່ພັກລັດ ແລະ ກອງປະຊຸມໄດ້ມີມະຕິ, ຂ້າພະເຈົ້າຈະນຳໄປຜັນຂະຫຍາຍຢູ່ໃນທ່າເຮືອສາກົນລາວຫວຽດໃຫ້ມີປະສິດທິຜົນສູງສຸດ, ມີຜົນກຳໄລສູງ ແລະ ກໍເປັນການສ້າງງົບປະມານໃຫ້ແກ່ພັກລັດຖະບານຂອງລາວໃນອະນາຄົດ ເພື່ອເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫາຍພັນເອກ ບຸນມີ ມາລາວົງ ຍັງກ່າວຕື່ມວ່າ, ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດ ໄດ້ມີປະສິດທິຜົນສູງ, ຍ້ອນການຊີ້ນຳນຳພາອຸ້ມຊູຊ່ວຍເຫຼືອຈາກຂັ້ນເທິງ. ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດທ່າເຮືອສາກົນລາວຫວຽດ ຖືວ່າໄດ້ມີປະສິດທິຜົນສູງ, ນັ້ນກໍຍ້ອນການອຸ້ມຊູຊ່ວຍເຫຼືອຈາກພັກ, ຈາກລັດ, ຈາກຄູ່ຮ່ວມຄ້າຕ່າງໆ. ສະນັ້ນໃນໂອກາດນີ້ ຂ້າພະເຈົ້າກໍຂໍສະແດງຄວາມຂອບໃຈມາຢ່າງສູງຕໍ່ພັກລັດ, ຂໍຂອບໃຈມາຍັງຄູ່ຮ່ວມຄ້າຕ່າງໆ ທີ່ໄດ້ໃຫ້ການຮ່ວມມືຕະຫຼອດໄລຍະຜ່ານມາ. ແລະ ຂໍອວຍພອນໃຫ້ບັນດາທຸລະກິດຕ່າງໆ ຈົ່ງມີແຕ່ຜົນກຳໄລຂຶ້ນເລື້ອຍໆ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງສະເໝີຕົ້ນສະເໝີປາຍ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໃນນາມບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດນາມ, ທ່າເຮືອຫວຸງອ່າງ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ໄປເຜີຍແຜ່ ເພື່ອຜັນຂະຫຍາຍຕາມຈຸດປະສົງຄາດໝາຍຂອງກອງປະຊຸມ ໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ ຕາມຄຳຂວັນຂອງກອງປະຊຸມໃນຄັ້ງນີ້. ເລຂາທິການໃຫຍ່ພັກຄອມມູນິດຈີນ ພ້ອມດ້ວຍຄະນະ ເພື່ອມາຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ຕີລາຄາສູງ ແລະ ສະແດງຄວາມຂອບໃຈຢ່າງຈິງໃຈ ໂດຍຜ່ານສະຫາຍ ຫຼິວ ຫາຍຊິງ ໄປຍັງຄະນະກຳມະການສູນກາງພັກຄອມມູນິດຈີນ ກໍຄືສະຫາຍເລຂາທິການໃຫຍ່ ສີ ຈິ້ນຜິງ ທີ່ໄດ້ແຕ່ງຕັ້ງຜູ້ຕາງໜ້າພິເສດມາຊົມເຊີຍຜົນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນຄັ້ງນີ້. ເຊິ່ງສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນ ແລະ ຄວາມເອົາໃຈໃສ່ຂອງພັກຄອມມູນິດຈີນ ແລະ ປະຊາຊົນຈີນ ທີ່ມີຕໍ່ພັກ ແລະ ປະຊາຊົນລາວບັນດາເຜົ່າ, ກໍຄືຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ, ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ. ພ້ອມດຽວກັນນັ້ນ, ກໍສະແດງຄວາມຂອບໃຈຕໍ່ສະຫາຍ ຫຼິວ ຫາຍຊິງ ທີ່ຕີລາຄາສູງຕໍ່ສານຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຂອງສະຫາຍ ສີ ຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ, ພ້ອມທັງແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍຫຍໍ້ໃຫ້ຄະນະຊາບ ແລະ ຂອບໃຈພັກຄອມມູນິດຈີນທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອພັກປະຊາຊົນປະຕິວັດລາວມາໂດຍຕະຫຼອດ, ໂດຍສະເພາະໃນໄລຍະການກະກຽມກອງປະຊຸມໃຫຍ່ຂອງພັກໃນຄັ້ງນີ້ ແລະ ຍິນດີສືບຕໍ່ຮ່ວມກັບສະຫາຍເລຂາທິການໃຫຍ່ ສີ ຈິ້ນຜິງ ເພີ່ມທະວີການນຳພາຊີ້ນຳທາງດ້ານການເມືອງ ແລະ ຍຸດທະສາດຕໍ່ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ, ລາວ-ຈີນ ເພື່ອເສີມຂະຫຍາຍມິດຕະພາບອັນເປັນມູນເຊື້ອ, ລົງເລິກຊຸກຍູ້ຮ່ວມມືຢ່າງຮອບດ້ານ, ຊຸກຍູ້ພາລະກິດແຫ່ງການກໍ່ສ້າງສັງຄົມນິຍົມ ແລະ ພ້ອມກັນຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດການຮັກສາສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຂອງພາກພື້ນ ແລະ ໃນໂລກ. ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ຍັງໄດ້ຕີລາຄາສູງຕໍ່ສອງຄະນະພົວພັນຕ່າງປະເທດສູນກາງພັກລາວ-ຈີນ ທີ່ໄດ້ຕາງໜ້າໃຫ້ສອງພັກລົງນາມແຜນການຮ່ວມມືລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ ໃນໄລຍະປີ 2026 ຫາ 2030 ໃນໂອກາດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ແລະ ຊົມເຊີຍຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າໃນການຈັດຕັ້ງປະຕິບັດຄຳເຫັນສຳຄັນທີ່ເຫັນດີເປັນເອກະພາບ ລະຫວ່າງການນຳສູງສຸດຂອງສອງພັກ, ສອງລັດ, ລາວ-ຈີນ, ຈີນ-ລາວ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ໃນໂອກາດນີ້, ສະຫາຍ ຫຼິວ ຫາຍຊິງ ໄດ້ມອບສານຊົມເຊີຍສະບັບຕົ້ນຈາກສະຫາຍ ສີ ຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ໃຫ້ສະຫາຍ ທອງລຸນ ສີສຸລິດ ໂດຍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະຫາຍ ທອງລຸນ ສີສຸລິດ ທີ່ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12. ໃນໂອກາດເຂົ້າຮ່ວມກອງປະຊຸມສະຫຼຸບວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025 ແລະ ກອງປະຊຸມວຽກງານຕິດຕາມກວດກາການດຳເນີນຄະດີແພ່ງ ເຊິ່ງຈັດຂຶ້ນໃນລະຫວ່າງວັນທີ 12 ມັງກອນ 2026 ທີ່ຜ່ານມາ, ທ່ານ ໄພຄຳ ວິໄລສຸກ ຫົວໜ້າກົມຕິດຕາມກວດກາດຳເນີນຄະດີອາຍາ ໄດ້ກ່າວກ່ຽວກັບການຈັດຕັ້ງປະຕິບັດ ແລະ ທິດທາງແຜນການໃນຕໍ່ໜ້າ, ໂດຍສະເພາະແມ່ນການແກ້ໄຂບັນຫາຢາເສບຕິດທີ່ຕິດພັນກັບວາລະແຫ່ງຊາດໃຫ້ບັນລຸຜົນສຳເລັດ. ສຳລັບກົມພວກຂ້າພະເຈົ້າເປັນກົມໜຶ່ງທີ່ຂຶ້ນກັບອົງການໄອຍະການປະຊາຊົນສູງສຸດ, ເປັນເສນາທິການໃຫ້ອົງການໄອຍະການປະຊາຊົນສູງສຸດໃນການຕິດຕາມກວດກາການດຳເນີນຄະດີອາຍາໃນຊຸມປີທີ່ຜ່ານມາ, ໂດຍສະເພາະແມ່ນການແກ້ໄຂວາລະແຫ່ງຊາດ. ກົມພວກຂ້າພະເຈົ້າກໍໄດ້ເປັນເຈົ້າການປະສານສົມທົບກັບອົງການສືບສວນສອບສວນຂອງເຈົ້າໜ້າທີ່ທຸກພາກສ່ວນ. ໃນນັ້ນບັນຫາສຳຄັນພວກເຮົາໄດ້ອອກຄຳສັ່ງຄຳແນະນຳໃຫ້ອົງການໄອຍະການປະຊາຊົນທ້ອງຖິ່ນໃນການຈັດຕັ້ງປະຕິບັດວາລະແຫ່ງຊາດ ໂດຍໃຫ້ເຂົ້າຮ່ວມແຕ່ຫົວທີ. ຜ່ານການຈັດຕັ້ງປະຕິບັດຕົວຈິງເຫັນວ່າມີຜົນສຳເລັດໃນຫຼາຍດ້ານ, ໂດຍສະເພາະແມ່ນສາມາດມ້າງລາຍຄະດີໃຫຍ່ໆທີ່ສຳຄັນ ແລະ ສາມາດນຳເອົາຜູ້ກະທຳຜິດຂຶ້ນສານ ເພື່ອໃຫ້ສານໄດ້ຕັດສິນລົງໂທດຜູ້ກະທຳຜິດ, ສາມາດຮິບຊັບ, ຮິບວັດຖຸສິ່ງຂອງທີ່ໄດ້ຈາກການກະທຳຜິດ, ທີ່ພົວພັນຈາກການກະທຳຜິດ. ໃນຕໍ່ໜ້ານີ້ເນາະ, ໂດຍປະຕິບັດຕາມມະຕິຂອງກອງປະຊຸມ, ໂດຍສະເພາະແມ່ນເກົ້າວຽກຈຸດສຸມ, ເຊິ່ງຕິດພັນກັບກົມພວກຂ້າພະເຈົ້າແມ່ນວຽກຈຸດສຸມທີ 3 ທີ 4 ທີ 5 ແລະ 6. ພວກເຮົາຈະນຳເອົາບັນຫາດັ່ງກ່າວໄປເຜີຍແຜ່ໃຫ້ພະນັກງານສະມາຊິກພັກຢູ່ໃນກົມກອງຂອງພວກຂ້າພະເຈົ້າ ແລະ ລົງຕິດຕາມຊຸກຍູ້ໃຫ້ອົງການໄອຍະການປະຊາຊົນຢູ່ຂັ້ນທ້ອງຖິ່ນ ໃນການເຮັດພາລະບົດບາດຕິດຕາມກວດກາການດຳເນີນຄະດີ ໃນການດຳເນີນຄະດີອາຍາ, ໂດຍສະເພາະແມ່ນການແກ້ໄຂບັນຫາຢາເສບຕິດທີ່ຕິດພັນກັບວາລະແຫ່ງຊາດໃຫ້ບັນລຸຜົນສຳເລັດ, ສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ເພື່ອແກ້ໄຂບັນຫາຢາເສບຕິດໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ແລກປ່ຽນຄວາມຄິດຄວາມເຫັນຢ່າງກົງໄປກົງມາ, ໄດ້ວິເຄາະຫາສາເຫດຂອງຂໍ້ຄົງຄ້າງ ແລະ ຊອກຫາທາງອອກຢ່າງມີວິທະຍາສາດ ເ ພື່ອໃຫ້ສອດຄ່ອງກັບຕົວຈິງ ແລະ ຖືກຕ້ອງຕາມລະບຽບກົດໝາຍ, ສຸມໃສ່ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ສ້າງ ແລະ ປັບປຸງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ກົດໝາຍວ່າດ້ວຍຫຼັກຖານ, ສ້າງກົນໄກໃຫ້ປະຊາຊົນເຂົ້າເຖິງການບໍລິການກົດໝາຍໄດ້ສະດວກຂຶ້ນ, ເຊິ່ງຖືເປັນບາດກ້າວສຳຄັນເຂົ້າໃນການຈັດຕັ້ງປະຕິບັດວຽກງານຍຸຕິທຳ ແລະ ຄວາມສັກສິດຂອງກົດໝາຍໃນສັງຄົມ.